ເດ້ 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 ມາໃໝ່ນີ້ Vivo Y SD ນີ້ ແບບຄົນຖາມຫຼາຍເນາະ ຄົນຖາມຫຼາຍ. ແລ້ວກະມີ Oppo A78 ອັນນີ້ເອົາເຂົ້າໃໝ່ເນາະ ນຳເຂົ້າໃໝ່ A16 ນີ້ A16 ເນາະ ຄັກໆ ໄດ໋ ມີໂຕຄັກໆ ເນາະ ມາໃໝ່ຕະຫຼອດເນາະ. ພວກອັນນີ້ກໍເອົາມາອີກເດີ ອັນນີ້ກໍເອົາມາອີກ Smart 8 ນີ້ ຂາຍດີນີ້ Smart 8 ໜ້າຈໍກໍປ່ຽນດີໂຕນີ້ເດີ. ອັນນີ້ມາໃໝ່ ອັນນີ້ໂຊນໃໝ່ໂຕນີ້ ນີ້ 04 04 05 ນີ້ 05 ນີ້ 05 ນີ້ Sparko 1 ນີ້ ໂຕນີ້ Sparko 1 ນີ້ 02 ນີ້ Vivo ໂຕມາໃໝ່ ນີ້ ມີແລ້ວເດີ 02 ເດີ. ແລ້ວກໍ X6 ມາໃໝ່ນີ້ Oppo X6 ນີ້ ໂຕນີ້ກໍມາໃໝ່ເດີ. ເລາະໆ ເຂົ້າມາເບິ່ງຕະຫຼາດເດີ ຮ້ານລຸງຂວັນເດີ ຕະຫຼາດພຸດທະວົງ ຢູ່ທາງໃນ ຮ້ານທາງໃນເນາະ ມີຄົບເລີຍເດີ ຢູ່ນີ້ເດີ. ເຂດເຂົ້າມາ ເຂດເຂົ້າມາ ແລ້ວກໍພວກຈໍກໍເຂົ້າມາຕະຫຼອດເນາະ ສາຍຊອກສາຍສາກມາໃໝ່ຕະຫຼອດເນາະ. ເດ້ນີ້ ເດ້ນີ້ ເດ້ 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 ຫຼາຍໆ ເດີ ຫຼາຍໆ ນີ້ ມັນຈະເປັນຂາຍແບບແຜງລອຍນະເນາະ ແບບແຜງລອຍເດີນີ້ເດີ ແບບຕະຫຼາດ ແບບຂາຍຜັກຂາຍຫຍັງທຳມະດານີ້ລະນະ ສະໄຕຂາຍຜັກຂາຍຫຍັງນະພີ່ນ້ອງເອີຍ ຂາຍແບບແຜງລອຍເລີຍເດີ ລາຄາກັນເອງເດີ ນີ້ ນີ້ເດີ ພວກຈໍພວກຫຍັງມາຕະຫຼອດເດີ ນີ້ເດີ ນີ້ໆ ບໍ່ຜິດຫວັງ ມາບໍ່ຜິດຫວັງ ນັ່ງຖ້າເອົາເລີຍ ປ່ຽນຈໍກະ ນີ້ ມີຫຼາຍຢ່າງຢູ່ດອກເດີ ນີ້ ບໍ່ຜິດຫວັງ ເຂົ້າມາແລ້ວບໍ່ຜິດຫວັງ. ເກົ່າໃໝ່ມີເບິດ ເຂດກະເນາະ ນຳເຂົ້າມາໂຕໃໝ່ໆ ກະ ນີ້ເດ້ ຈໍກະ ຈໍມາໃໝ່ ອັນນີ້ກະເດ້ ໄອເທວກະມີເນາະ ມີຈໍເດ້ ສະມາດ 9 ມີຫຼາຍເດີ ຈໍລຸ້ນດີເນາະ ຕົວເທິງນີ້ເປັນກັບ ເປັນລຸ້ນດີ ນີ້ ລຸ້ນແບບນີ້ລຸ້ນທຳມະດາເນາະ ລຸ້ນລາຄາເບົາໆ ມີເດີ. ເອົາ ສ່ຳນີ້ເດີ ຣີວິວສ່ຳນີ້ເດີ ຂອບໃຈທຸກຄົນເຂົ້າມາເບິ່ງເດີ.